ນີ້ຈຸດທີ່ເຮົາມາມັນກໍຈະເປັນປ່າເດີ ແລ້ວກໍມີເສັ້ນທາງພໍແບບວ່າເອົາອັນລົດຈັກເຂົ້າມາໄດ້ ປະມານນີ້. ກໍໄມ່ເຫັນຕົ້ນອັນນັ້ນ. ທຸກຄົນ ຕອນນີ້ເຮົາກໍເດີນປ່າອອກມາຢູ່ເສັ້ນທາງແລ້ວ ທຸກຄົນເຫັນບໍ່? ນີ້ ແລ້ວກໍຮູ້ສຶກຫິວເຂົ້າຂຶ້ນມາ. ເພາະສະນັ້ນ ວິທີການແກ້ຄວາມຫິວກໍຄືເຮົາຈະຫາອາຫານຕາມປ່ານີ້. ໂຕນີ້ໜ້າຈະມີວຸ້ນໄມ້ໄຜ່. ສາວຄູເປັນອາຫານຊັ້ນເລີດຂອງສາວຄູເລີຍ ແມ່ນບໍ່? ແມ່ນ. ມາ ດຽວຊິໄປເອົາໃຫ້ ລອງດູ. ເດີນປ່າ ເດີນປ່າພີ່ນ້ອງ ເດີນປ່າທຸກມື້. ຜ້າກໍ ໂອ້. ບໍ່ຮູ້ວ່າຊິມີຫຼືວ່າບໍ່ມີ ດຽວລຸ້ນນຳກັນ. ຕົວນີ້ ໂອ້ ມີຕົວແມງ ມີແມງອັນນັ້ນເຂົ້າໄປຄືນີ້ ມັນອອກແລ້ວ. ມັນເປັນແມງຜີເສື້ອ ແລ້ວກໍບິນອອກໄປແລ້ວ ຕົວດ້ວງ ຕົວອັນລົດດ່ວນຫັ້ນນະ. ເວລາເຂົ້າປ່າມານີ້ ບໍ່ຈຳເປັນຕ້ອງຕຽມອາຫານແມ່ນຫຍັງມາແຕ່ບ້ານເນາະ ເພາະວ່າມັນຈະມີອາຫານຢູ່ໃນປ່ານີ້ຄ່ອນຂ້າງອຸດົມສົມບູນ ຖ້າວ່າເຮົາຮູ້ກິນ ຖ້າບໍ່ຮູ້ກິນກໍບໍ່ມີເນາະ ທຸກຄົນເນາະ. ແມ່ນ ມີບໍ່? ບໍ່ມີ. ແຕ່ກຳລັງຊອກວຸ້ນ. ຖ້າບໍ່ມີກໍອົດ. ຖ້າບໍ່ມີກໍອົດ. ໂອ້ ຜ້າປາດອັນນັ້ນກໍບໍ່ເຂົ້າ. ໂອ້ ມີ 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 ສະກຸ ມີຫຍັງ? ມີ ມີ ຕ້ອງຫາ ຫາມີຫຍັງໃສ່ກ່ອນ. ອຸ້ຍ ຖົງຢາງວະ ໃສ່ ໃສ່ ໃສ່ມືເນາະ. ອ່ະ ມືບໍ່ສະອາດຕິ. ດຽວເຮົາອັນນັ້ນຊຸບກິນເນາະ ເຮັດວຸ້ນກິນເນາະ. ນີ້ ລອງກິນເບິ່ງ. ອຸ້ຍ ເປັນຕາແຊບ. ນີ້ ຄັນວ່າເຫຼືອງໆແບບນີ້ແຊບອີ່ຫຼີເດ້. ຖ້າເປັນສີຂາວໆຢູ່ ມັນຈະສົ້ມໜ້ອຍໜຶ່ງ ແຕ່ວ່າອັນນີ້ຈະຫວານ ແຊບເລີຍ ແຊບ. ໄປເອົາໃບຕອງກິນໃຫ້ ຄືແນະນຳເນາະ ບໍ່ໝາຍຄວາມວ່າມັນຊິມີແບບວ່າໄມ້ໄຜ່ທຸກຊະນິດບໍ່ມີເດີ ມັນຈະມີຢູ່ໃນອັນໄມ້ຊາງເນາະ ໄມ້ຊາງໄຜ່ຫັ້ນນະ. ຕະກຸນໄມ້ຊາງເດີ. ອັນນີ້ແຫຼະໄມ້ຊາງ. ໂອ້ ໂຕນີ້ບໍ່ເປັນກິນ ໂຕນີ້ເປື້ອນ. ໂອ້ ອຸ້ຍ ສີດຳ. ໂຕນີ້ບໍ່ເປັນກິນ ໂຕນີ້ນະ ເພາະວ່າມັນມີຮູເຂົ້າໄປ. ຖ້າວ່າມີຮູແມງແມ່ນຫຍັງ ມີມະແລງແມ່ນຫຍັງເຈາະເຂົ້າໄປນີ້ ເຮົາຊິບໍ່ກິນມັນ ມັນຈະບໍ່ສະອາດເນາະ. ໂຕອັນວຸ້ນໄມ້ໄຜ່ນີ້ຈະເປັນນ້ຳທີ່ເກີດຂຶ້ນເອງຢູ່ໃນບ້ອງໂຕນີ້ເນາະ ແລ້ວກໍມັນແຂງຕົວກາຍເປັນວຸ້ນຫັ້ນນະ. ຖ້າວ່າມີຮູແລ້ວເຮົາຊິກິນບໍ່ໄດ້ ມັນມີກິ່ນ. ລຸ້ນນຳກັນເດີ. ມີ ມີ ແປັບໜຶ່ງ ດຽວເຈາະໃຫ້. ມີໜ້ອຍໜຶ່ງ. ກິນໄດ້ບໍ່? ກິນໄດ້ນີ້ ແບບນີ້ຈຶ່ງກິນໄດ້ນະ ສະອາດ ສະອາດແບບນີ້. ນີ້ຄືວຸ້ນໄມ້ໄຜ່ເດີ ແຂງໆເລີຍ. ຄື ອໍ ອັນນີ້ແຫຼະແຊບ. ແປັບໜຶ່ງ ນີ້ ອາຫານເລີດເດີ ອາຫານເລີດຈາກປ່າ. ມີບໍ່? ມີ ມີ ແຕ່ວ່າບໍ່ຫຼາຍ. ລະດູນີ້ພໍດີແຂງຕົວແດງໆ ແບບນີ້ເຫັນບໍ່ກູ? ປານແມ່ນຫຍັງວະ? ປານເຢນລີ້. ລົດຊາດຂອງມັນກໍຄືເຢນລີ້ຫັ້ນແຫຼະ. ແຕ່ເຢນລີ້ຈະຫວານ. ໂອ້ຍ ອຸ້ຍ ອຸ້ຍ ອັນນີ້ແມ່ນຫວານທຳມະຊາດ. ເອີ ໂອ້ ຂອງແທ້ ຂອງແທ້ເດີໂຕນີ້ນະ. ໂອ້ ເປັນຕາແຊບ. ຫຼາຍຄົນບໍ່ຮູ້ກິນເດີ. ໂອ້ ໜ້າກິນ ໜ້າກິນ. ຄິດວ່າບໍ່ໄດ້ກິນແລ້ວເດ້ນີ້. ນີ້ ມື້ນີ້ເຮົາມາໂລະປ່າ ແລ້ວກໍໄດ້ນົກໂຕໜຶ່ງເດີ ແລ້ວກໍເອົາມາຍ່າງກິນ. ອະນຸຍາດ ອະນຸຍາດໂຕໜຶ່ງ. ນີ້ ເຫັນບໍ່? ຊາວບ້ານເຂົາກໍມາ ເຫັນບໍ່ນີ້? ນີ້ຄືຂົນນົກແມ່ນຫຍັງ? ມີປີກສີແດງພ້ອມ. ນີ້ ອັນນີ້ຄືເປັນບ່ອນທີ່ຊາວບ້ານເຂົາຫາຢູ່ຫາກິນ ເຮົາກໍເລີຍວ່າມາແວ່ເນາະ. ແມ່ນ. ອອກປ່າມາແລ້ວກໍມາແວະກິນເຂົ້າກັນ. ນີ້ເຜົາຈັ່ງນັ້ນເລີຍ ເຜົາເປັນໂຕເລີຍເດີບູ. ຫິວເຂົ້າແຮງ ອະນຸຍາດເດີ. ວິທີຍ່າງນົກກໍຄືບໍ່ຕ້ອງຫຼົກປີກ ບໍ່ຕ້ອງຫຼົກຂົນເລີຍເນາະ. ເຮົາເຜົາແບບນີ້ແລ້ວກໍໃຫ້ມັນສຸກ ແລ້ວກໍແກະອອກແລ້ວກິນໄດ້ເລີຍ. ນາຍພານ ວິຖີຊີວິດຂອງນາຍພານເນາະ. ເຮົາເອົາໂຕດຽວຊື່ໆ ອະນຸຍາດ. ມັນຊິບໍ່ໄໝ້ມື? ບໍ່. ຜົາປະມານ 15 ນາທີກໍໄດ້ກິນ ກິນໄດ້ເລີຍ. ມີຍອດອັນນັ້ນຫຼາຍ. ຕໍ່ໄປກໍຄືເຮົາຈະເຜົາ ນີ້ຍອດ ຍອດແມ່ນຫຍັງບໍ່ຈັກ ຍອດອັນໝາກນັດປ່າເດີທຸກຄົນ ຫຼືວ່າສັບປະລົດປ່າ. ນີ້ ອັນນີ້ຄືແຊບເດີ. ມື້ນີ້ຄືເຮົາຊິເຜົາໂຕນີ້ແລ້ວກໍກິນ ເຜົາສຸກໆແລ້ວກໍກິນ ອະລ່ອຍ. ເມນູຕໍ່ໄປກໍຄື ວຸ້ນໄມ້ໄຜ່ກັນເດີ ຊິເຮັດວຸ້ນ ວຸ້ນໄມ້ໄຜ່ໄດ້ດ້ວຍດຽວຊື່ ແຕ່ກໍພໍກິນ ເຮົາຕັດຕົ້ນດຽວ. ເມນູມື້ນີ້ຄືຫຼາຍແຮງ ແຕ່ວ່າໜ້ອຍດຽວນິດດຽວ. ເອົາມືອອກ. ໂອ້ ໜ້າກິນ ໜ້າກິນ ໜ້າກິນ. ດຽວເຮົາຊິປົ່ນໝາກເຜັດປົ່ນ ໝາກເຜັດປົ່ນ ໝາກເຜັດປົ່ນ. ແລ້ວກໍບີບໆໃຫ້ເຂົ້າກັນ ແລ້ວກໍກິນໄດ້ເລີຍ. ດີແທ້ມີຜັກຫອມຊີເນາະ. ແມ່ນໆ ໆ ສຸດຍອດພີ່ນ້ອງເອີຍ. ພໍໆໆໆ. ໂອ້ ໜ້າກິນເລີຍພີ່ນ້ອງ. ເຮົາມາກິນເຂົ້າປ່າເນາະມື້ນີ້ເນາະ. ແມ່ນ ຄົບຫຼາຍເມນູເຕີບ. ເນາະ ບີບໃຫ້ມັນແຕກແດ່. ແບບນັ້ນຕົວະ. ຍຳວຸ້ນໄມ້ໄຜ່ ຕ້ອງເຊັດຂີ້ຕາແດ່ນັ້ນນະເດີ ເຜັດເດ້. ມື ບໍ່ດອກ. ນົກໜ້ອຍເຮົາດູ ນົກໃສ່. ນົກໜ້ອຍ ອະນຸຍາດເນາະ ຂໍກິນຕົວດຽວນີ້ແຫຼະ ເພາະວ່າບໍ່ກິນກໍບໍ່ຢູ່ບໍ່ໄດ້ນະ. ບໍ່ແມ່ນນີ້ ເຮົາກໍບໍ່ຢາກກິນນະ ແຕ່ວ່າຈຳເປັນ ເວລາມາພູມາປ່າກະ ເມນູຕໍ່ໄປກໍຄື ຍອດໝາກນັດປ່າ ຍອດສັບປະລົດ ປ່າ ສັບປະລົດປ່າເດີ. ຄືໝາກ ລູກຂອງມັນ ໝາກຂອງມັນຄ່ອນຂ້າງແພງເດີ ເຂົາໄປເຮັດຢາຫຍັງໂຫ ແພງໆ. ໂລໜຶ່ງ 280,000 ໂລໜຶ່ງ 500 ບາດ 500-600 ບາດພຸ້ນນະ. ໂອ້ ໝາກມັນນະ. ເຄີຍກິນແຫຼະ ຕົ້ມໄປເຮັດຢາ ເຄີຍກິນເນາະ. ອາມ່າກໍຮູ້ເຮັດຢູ່ ກິນຄືໝາກນັດເລີຍບໍ່ໄດ້. ບໍ່ ມັນແຂງ. ອໍ ບໍ່ເຄີຍເຫັນໝາກມັນຈັກເທື່ອ. ອັນນີ້ແຫຼະກິນໄດ້ຫັ້ນ ກິນຕົວນີ້ຊື່ໆ. ໂອ້ ອັນນີ້ຍອດໝາກນັດປ່າ ແມ່ນຫຍັງກໍໄດ້ກິນວ່າຢູ່ປ່ານີ້. ແຕ່ວ່າມັນມີລົດຊາດແຊບເນາະ. ກິນໄດ້ໝົດທຸກຢ່າງ ຖ້າວ່າເຮົາຮູ້ກິນ. ຈ້ຳແຈ່ວກິນແຊບເດີທຸກຄົນ ລົດຊາດມັນຄ້າຍໆຄືຍອດຫວາຍເຮົາໄປຕັດກິນຫັ້ນນະ. ໂອ້ ອະລ່ອຍ ອະລ່ອຍ ມີແຕ່ຂອງແຊບ. ຢູ່ກັບປ່າ ຢູ່ກັບພີ່ ຢູ່ກັບປ່າ. ນີ້ ກິນໄດ້ເລີຍມື້ນີ້ນະ. ໂອ້ ເມນູຂອງເຮົາ ເບິ່ງຊີ້ນນ້ອຍໆ ແຕ່ວ່າມີຫຼາຍເມນູຢູ່ເດີ. ນີ້ ມີແຕ່ອາຫານປ່າ. ອັນນີ້ຈະເປັນຍອດໝາກນັດປ່າ ຫຼືວ່າສັບປະລົດປ່າເນາະ ແຊບ. ແລ້ວກະອັນນີ້ໝາກເຜັດປົ່ນ ເຮົາຊິຈ້ຳຢູ່ນີ້ກິນ. ແລ້ວກະອັນນີ້ເມນູຍຳວຸ້ນໄມ້ໄຜ່ ແລ້ວກະນົກນ້ອຍໂຕໜຶ່ງ. ນີ້ ກິນໄດ້ເລີຍ. ອາຫານຂອງເຮົາຊິປະມານນີ້ເດີ. ນີ້ ຕອນນີ້ຄືໄດ້ເວລາກິນເຂົ້າກັນເດີ ມີແຕ່ເມນູແຊບໆ. ຫຼາຍໆຄົນທີ່ສົງໄສວ່າຄືດຳແທ້ ຄືເຮົາເຜົາໄປທັງຕົວເລີຍແບບນີ້ແຫຼະ ເຮົາຄ່ອຍແກະກິນເອົາ. ນີ້ຄືວິທີນາຍພານ ນາຍພານກໍຈະເຜົາກິນແບບນີ້. ບໍ່ເອົາເຄື່ອງມາຫຍັງໄປແລ້ວ ໄປນອນປ່າເລີຍ ນອນເລີຍ ນອນກັບປ່າເລີຍ. ສຸດຍອດ ພໍດີເປັນໄຂ້ຫວັດ ເປັນໄຂ້ຫວັດໄດ້ 2 ມື້ ກໍເລີຍວ່າຢູ່ບໍ່ໄດ້ ອົດບໍ່ໄດ້ ດີໜ້ອຍໜຶ່ງແລ້ວກໍມາເລີຍເນາະ. ແຊບ.